ພາະວ່າມັນໄກເນາະ. ຫວຽດນັ້ນມັນຄິດວ່າຄັນຂ້ອຍເປັນແລ້ວ ມັນຊິເອົາໄປພຸ້ນ. ບໍ່ແມ່ນ ຫວຽດມັນຄິດແບບນີ້ ຂ້ອຍເປັນຂັບລົດແລ້ວ ລາວໃຫ້ຢູ່ນີ້ ບັດໃຫ້ຜູ້ທີ່ສະໝັກງານກ່ອນຫັ້ນໄປຢູ່ເວລາລາວໃຫ້. ອໍ ບັດນີ້ຜູ້ນີ້ກໍບໍ່ໄປ ຜູ້ນີ້ກໍບໍ່ໄປ ເຮົາກໍການຈະເປັນອອກແລ້ວບັດນີ້. ເປັນຈັ່ງໃດບາດນີ້ເນາະ? ໂຕ ມາກັນເຫັນຄວັນກະລຸກກຸກກົວຢູ່ ພີ່ນ້ອງເອີຍເນາະ. ເນາະ ເປັນຈັ່ງໃດ ບໍ່ໄດ້ພໍ້ກັນດົນນານເລີຍ. ໂອ້ ໄດ້ໝໍ້ຫວດໃໝ່ໂຕນີ້. ໂດຍ. ຫາກັນຊື້ບໍ່? ເບົາຊຽງຊື້ຕອນຂຶ້ນເຮືອນ. ເອົາ ຊື້ຕອນຂຶ້ນເຮືອນບໍ່? ໂອ້ ສຸກແລ້ວບໍ່? ຍັງ. ໂອ້ ເນາະ ເອົາ ສະບາຍດີ ສະບາຍດີ. ສະບາຍດີ. ໂອ້ຍ ເອົາ ເປັນຈັ່ງໃດເນາະ? ໂດຍ. ບໍ່ໄດ້ພໍ້ກັນດົນນານນະເຮົາ. ເປັນຈັ່ງໃດ ໄປອັນວ່າເປັນຄົນຂັບລົດເນາະ ແມ່ນບໍ່? ໂດຍ. ຄົນຂັບລົດບໍ່? ຮະ? ໂດຍ. ແມ່ນລະຫວາ? ແມ່ນ. ໂອ້ ພີ່ນ້ອງເອີຍເນາະ ເປັນຄົນຂັບລົດແມັກໂຄບໍ່? ເອົາ ສະບາຍດີເດີ ໂດຍ ພີ່ນ້ອງເອີຍເນາະ. ຍັງອັນທຸບໜັງເຂັມບໍ່ນີ້ນະ? ໂດຍ. ເອົາ ນັ່ງກັນນີ້ແຫຼະ ໃກ້ກັນນີ້. ນັ່ງ ຕົວນີ້ ໄຟມັນໜາວ ພີ່ນ້ອງເອີຍ ມັນຈະໄດ້ອຸ່ນໆແດ່. ຮະ ເອົ້າ ຄືກັບມາໄວແທ້ມື້ນີ້? ໄວ ມັນບໍ່ຫຼາຍ. ເອີ. ຫວຽດໃຫ້ ແບບວ່າຫວຽດໃຫ້ຍ້າຍ ລາວວ່າໃຫ້ຢູ່ພຸ້ນຢູ່ເວລາ. ໃຫ້ເຈົ້ານະ? ໂດຍ. ໂອ້ ໃຜຊິໄປເນາະ? ເຮົາບໍ່ຢາກໄປແລ້ວຢູ່ພຸ້ນ. ໄປບໍ່ໄດ້ແລ້ວ ມັນກໍໄກລູກໄກເມຍແລ້ວເນາະ. ໂດຍ. ໄປແລ້ວຢ້ານຄິດຮອດເຮືອນ ຄິດຮອດລູກເມຍ. ເອີ ມັນ ລາວວ່າແບບນີ້ ລາວວ່າ ເຈົ້າຄັກແລ້ວເຈົ້າ ລາວວ່າ. ເຮົາຍອມຮັບເລີຍວ່າເຈົ້າເປັນຫຼາຍ ຂັບລົດນີ້ເປັນແລ້ວ ລາວວ່າ. ຍອມຮັບເລີຍ ລາວວ່າ. ແບບຢູ່ພຸ້ນບໍ່ມີຄົນເດ້ ລາວໃຫ້ໄປຂັບຢູ່ພຸ້ນອີກ. ໃຫ້ໄປຂັບຢູ່ວິລະ. ໂດຍ ມື້ອື່ນລາວວ່າໃຫ້ໄປ. ໄປບັດນີ້ມັນໄປກັບບໍ່? ໄປນອນໃນຫັ້ນເລີຍແຫຼະ ຫວຽດວ່າ. ເຮົາກໍບອກລາວວ່າຈັກແຫຼະ ລາວວ່າໄປບໍ່ ເຮົາວ່າຈັກແຫຼະ. ເຮົາ ຕົວນີ້ຕອບຕົກລົງບໍ່ໄດ້ເດ້ຕົວນີ້ເນາະ. ໂດຍ. ເພາະວ່າມັນໄປວິລະ ມັນບັດເຮົາບໍ່ໄດ້ມາຢູ່ນຳຄອບຄົວເນາະ. ໂດຍ. ອັນນີ້ຄືມັນຢູ່ໃກ້ໆນີ້ ເຮົາຍັງມາຢູ່ໃນຄອບຄົວເນາະ. ໂດຍ. ມັນກໍບໍ່ເປັນຕາແລ້ວຕອນນັ້ນວ່າ ໃຫ້ໄປປະຈຳຕຳແໜ່ງຢູ່ພຸ້ນເລີຍ. ໂດຍ. ລາວວ່າຢູ່ພຸ້ນແບບບໍ່ມີຄົນ. ໂດຍ ໂດຍ. ລາວວ່າໄປບໍ່ ເຮົາວ່າຈັກແຫຼະ ຢ້ານບໍ່ຢາກໄປແຫຼະ. ຄຳຢູ່ນີ້ນັ້ນຢູ່ເນາະ. ຢູ່ນີ້ແຫຼະເຮົາຢູ່ ເຮົາ. ແມ່ນຄວາມແລ້ວເນາະ ໄປ ໂດຍ ພຸ້ນກະບໍ່ຢາກໄປ ຄືວ່ານັ້ນມັນໄກວິລະພຸ້ນ. ຄັນລາວວ່າຄັນບໍ່ໄປວິລະກະຢ່າ ລາວວ່າ ຄັນບໍ່ຢາກເຮັດລະກະຢ່າ ລາວວ່າ. ຄັນຢ້ານລາວວ່າແບບນັ້ນ. ຂ້ອຍກະຢ່າກະຢ່າແຫຼະຂ້ອຍ. ຂ້ອຍວ່າແບບນີ້ແຫຼະ ເຮົາຮູ້ແລ້ວລົດ ເຮົາຮູ້ແລ້ວຂັບລົດ ເຮົາບໍ່ຢ້ານ. ຕັ້ງແຕ່ເຮົາບໍ່ຮູ້ເຮົາຢ້ານ. ໂດຍ. ດຽວນີ້ເຮົາຮູ້ແລ້ວ ເຮັດງານໃກ້ໆນີ້ກໍມີ. ໄດ້ຮຽນລົດລາວແລ້ວ. ໂດຍ. ແຕ່ວ່າເພິ່ນວ່າໃຫ້ຍ້າຍໄປພຸ້ນ. ໂດຍ. ແລ້ວມັນຕ້ອງນອນຢູ່ພຸ້ນເນາະ. ໂດຍ. ມັນບໍ່ຮູ້ວ່າມື້ໃດຊິໄດ້ມາອີກເນາະ. ໂດຍ. ໂອ້ ມັນກະບໍ່ເປັນຕາໄປຄືວ່ານະ ມັນ ເຮົາອາໄສຢູ່ກັບຄອບຄົວໃກ້ໆເນາະ. ໂດຍ. ຕອນແລກໆລາວວ່າເຮັດແລ້ວກະເປັນຂັບລົດ ແລ້ວກະຢູ່ນີ້ເລີຍລາວວ່າ. ບັດນີ້ໃຫ້ຢູ່ວິລະອີກ ເຮົາບໍ່ຢາກ. ໂດຍ. ດຽວນີ້ເຮົາເປັນແລ້ວ ໃຫ້ຢູ່ວິລະອີກ. ມັນໄກກັນຄົນລະທີບ ໂດຍ ຄົນລະແດນເລີຍເດີ. ແຕ່ວ່າ ໄກເນາະ. ໂດຍ ແຕ່ວ່າຢ້ານຢູ່ພຸ້ນ ແລ້ວກະຢ້ານລົດເຂົ້າຫຼາຍ ແລ້ວກະເຮົາກໍເມື່ອຍແຫຼະຜູ້ດຽວ. ຢູ່ໃນນີ້ຂາຍໃນສອງຄົນ. ປ່ຽນກັນ. ເຮົາຂັບຍູ້ແບບໃດ ກອງກັນໄວ້ບໍ່ ຫຼືວ່າແນວໃດ? ເຮົາແບບມີລົດມາ ລົດແກ່ມັນ ແລະລົດບໍ່ເປັນດາມ ລາວຖອກບໍ່ໄດ້. ເຮົາຕ້ອງໃຊ້ເຫຼັກນັ້ນ ແລ້ວກະ ຂວດລົງມາ. ໂດຍ ກວດລົງມາ. ແລ້ວກະມັນມາໝົດ ແລ້ວມັນຢູ່ແບບບໍ່ມີຈັງຫວະ ແລ້ວເຮົາກວດໃຫ້ມັນຢູ່ ເປັນກອງ ເປັນກອງ. ໂດຍ. ແຕ່ວ່າຂັບໄດ້ແລ້ວເນາະ? ໄດ້ແລ້ວ. ຖືວ່າເປັນໄວຢູ່. ໂດຍ. ມັນມີຈັກເລກ? ອັນເຂົາ ມີແຕ່ເຫຼັກປາຍໜ້າ ແລະ ເຫຼັກຖອຍຫຼັງ. ເອີ ລົດນັ້ນບໍ່? ໂດຍ. ແລ້ວກໍກົດຍົກຂຶ້ນ. ໂດຍ. ຍົກລົງ. ກົດເບື້ອງນີ້ ຈັບພວງມາໄລ ມີແຕ່ເບື້ອງໜຶ່ງນີ້ແຫຼະ. ຈັບພວງມາໄລ. ເວລາອັນເຮັດໃຫ້ມັນໂຍກອະ ດຶງໄປດຶງມາຊື່ ແບບໃຫ້ມັນງະໂຕນັ້ນເດ້ ໂຕຕັກມັນຫັ້ນງະແບບນີ້ ເຮົາຕ້ອງງະແບບນີ້ແຫຼະ. ຄັນເຮົາຖອກມັນໃຫ້ມັນລົງງະແບບນີ້ ເຮົາຂຶ້ນແບບໃຫ້ຂຶ້ນງະແບບນີ້ ເຮົາລົງງະແບບນີ້ແຫຼະ. ກະງ່າຍໆເນາະ. ໂດຍ. ມັນບໍ່ໄດ້ມີອັນວ່າຫຼາຍອັນນະເນາະ ມັນເປັນແຄ່ແບບວ່າຍູ້ອອກຍູ້ເຂົ້າຊີ້ເນາະ. ໂດຍ. ມື້ແລງກ່ອນຊິໂທຫາລາວ. ຄັນເຈົ້າວ່າໃຫ້ຢູ່ເວລາ ຂ້ອຍບໍ່ຢາກຢູ່ ເຮົາອອກ. ຈະຫາຄົນໃໝ່ໂລດ. ໂດຍ. ຄຳວ່າໄປຢູ່ເວລາມັນກະບໍ່ຕິແລ້ວພີ່ນ້ອງເອີຍ ມັນກະບໍ່ມີໃຜຢາກໄປເນາະ. ເຮົາຢ້ານອັນນັ້ນ ແບບເຮົາໃຈອ່ອນນີ້ ຢ້ານຈັກໜ້ອຍກໍຄິດຮອດເຮືອນ ຄິດຮອດເມຍ ຄິດຮອດລູກ. ນັ້ນແຫຼະ. ເຮົາບໍ່ເຄີຍໄປຢູ່ ແຕ່ຍັງບ່າວ ໄປໄກຢູ່. ໂອ້ ທຳມະດາເດ້ຕອນຍັງບ່າວເນາະ. ໂດຍ. ແຕ່ວ່າຕອນນີ້ມັນມີຄອບຄົວແລ້ວ ອີກຢ່າງມາຢູ່ຊີ້ເນາະ. ໂດຍ. ເຮືອນຊານເຮົາກໍມີຢູ່ ແລ້ວກໍບໍ່ຢາກໄປໄກຫັ້ນນະ. ໂດຍ. ເນາະ ອັນນັ້ນມັນໄປໄກໂພດ ມັນກໍລູກເມຍ ຖ້າວ່ານ້ອງສາວເຈົ້າກໍຢາກເມືອແຫຼະເນາະ. ໂດຍ. ລາວກໍຢາກເມືອຄືກັນບັດນີ້ ແມ່ນຮ້ອງໄຫ້ຢາກເມືອຢູ່ບໍ່ ດຽວນີ້ກໍໄດ້. ລາວວ່າຄັນໄປຢູ່ເວລາເຮົາຕື່ມໃຫ້ ລາວວ່າເດືອນ 7 ລ້ານ ລາວວ່າເດືອນ. ເຮົາກໍບອກວ່າ ຈັກແຫຼະ ເຮົາບໍ່ຢາກໄປ ກໍເຮົາວ່າແບບນັ້ນ. ວ່າໃສ່ເຂົາບໍ່ຢາກໄປ ມັນກໍບໍ່ດີ. ວ່າຈັກແຫຼະ ແບບນັ້ນແຫຼະ ກໍແລ້ວເລີຍ. ບໍ່ ຄຳວ່າເພິ່ນວ່າໄປພຸ້ນຢ່າງດຽວ ເຮົາບໍ່ໄປເນາະ. ຄຳວ່າ ໂດຍ ເພິ່ນວ່າ ເຮົາເລືອກໄວ້ ຖ້າຢູ່ນີ້ເຮົາແບບວ່າຢາກເຮັດ ເພິ່ນວ່າ ເອົ້າ ຖ້າວ່າຢູ່ນີ້ບໍ່ເອົາແລ້ວ ເຮົາກໍອອກ ກໍ ໂດຍ ເທົ່ານັ້ນແຫຼະ ເພາະວ່າເຮົາມັນໄປພຸ້ນມັນໄກເນາະ. ໂດຍ. ຈັກ ແບບຜູ້ຂັບຢູ່ໃນນີ້ ລາວກໍຢາກຢູ່ໃນນີ້. ລາວກໍບໍ່ຢາກໄປຄືກັນ. ໂດຍ ລາວກໍບໍ່ຢາກໄປ. ແຕ່ວ່າເຮົາບໍ່ແພ້ລາວແຫຼະ ລາວເຂົ້າກ່ອນ ລາວເຂົ້າເຮັດງານ. ລາວມີລູກມີເມຍບໍ່? ມີແລ້ວ. ຄົນໃນບ້ານນີ້ບໍ່? ຢູ່ບ້ານດົງ. ອໍ ຄົນບ້ານດົງ. ເພາະວ່າມັນມີຄອບຄົວແລ້ວ ມັນກໍບໍ່ມີໃຜຢາກໄປເນາະ. ໂດຍ. ລາວສະໝັກກ່ອນ ລາວສະໝັກງານກ່ອນ. ໂດຍ ໂດຍ. ລາວກໍຢາກຢູ່ໃນນີ້. ເຮົາຕຳຫຼັງ ເຮົາກໍ ເຂົາໃຫ້ໄປພຸ້ນ. ໂດຍ ໂດຍ. ເຮົາຍາດເຂົາບໍ່ໄດ້. ແມ່ນ ບໍ່ໄດ້. ມັນກໍບໍ່ໄດ້ນະ ແບບນັ້ນວະ ຍາດເຂົາບໍ່ໄດ້ກໍອອກແຫຼະ. ໂດຍ ໂດຍ. ເບິ່ງແບັດກ່ອນ ມັນຊິມືດແລ້ວພີ່ນ້ອງເອີຍ. ເນາະ ມີແຕ່ວ່າເບິ່ງກ່ອນເນາະ ວ່າຊິໄດ້ໄປຫຼືວ່າຈັ່ງໃດ. ໂດຍ. ແຕ່ວ່າທີ່ແນ່ໆຄືບໍ່ໄດ້ໄປຢູ່ແລ້ວເນາະ. ໂດຍ. ເຮົາທຳໃຈໄວ້ແລ້ວວ່າຈັ່ງໃດກໍບໍ່ໄດ້ໄປເນາະ. ໂດຍ. ເພາະວ່າມັນໄກເນາະ. ຫວຽດນັ້ນມັນຄິດວ່າຄັນຂ້ອຍເປັນແລ້ວ ມັນຊິເອົາໄປພຸ້ນ. ບໍ່ແມ່ນ ຫວຽດມັນຄິດແບບນີ້ ຂ້ອຍເປັນຂັບລົດແລ້ວ ລາວໃຫ້ຢູ່ນີ້ ບັດໃຫ້ຜູ້ທີ່ສະໝັກງານກ່ອນຫັ້ນໄປຢູ່ເວລາ ລາວໃຫ້. ອໍ ບັດນີ້ຜູ້ນີ້ກໍບໍ່ໄປ ຜູ້ນີ້ກໍບໍ່ໄປ ເຮົາກໍກັນຈະເປັນອອກແລ້ວບັດນີ້. ຄັນຜູ້ນີ້ໄປ ເຮົາໄດ້ຢູ່ນີ້ ແຕ່ວ່າຜູ້ນີ້ກໍບໍ່ຢາກໄປ. ໂດຍ. ຄັນໃຫ້ໄປພຸ້ນ ລາວກໍຢາກອອກຄືກັນ. ມີແຕ່ວ່າເຮົາໄດ້ອອກກ່ອນເນາະ. ໂດຍ ຕ້ອງເຮົາແຫຼະອອກກ່ອນ. ເຮົາ ເຂົ້າຕຳຫຼັງ ເຂົ້າຕຳຫຼັງເນາະ. ໂດຍ. ບໍ່ຕິ ອັນນີ້ກໍໄດ້ ເພິ່ນກໍບໍ່ຢາກໄປຄືກັນ ເຮົາກໍບໍ່ຢາກໄປຄືກັນ. ໂດຍ ເນາະ ບໍ່ຕິເພິ່ນຕິໂຕແລ້ວອັນນີ້ນະເນາະ. ໂດຍ. ໂດຍ ໂດຍ. ມື້ນີ້ນະເລີກໄວຕິ? ໂດຍ ໄວ ແບບມັນບໍ່ຫຼາຍ. ກໍຄືວ່າ ສົມມຸດວ່າເຮົາອອກນີ້ ເພິ່ນຊິຈ່າຍເງິນເຮົາແນວໃດຊັ້ນ ລາຍວັນບໍ່? ບໍ່ ຍັງ ເຮົາອອກແລ້ວບໍ່ມີເງິນແລ້ວ. ແບບເຮົາຍັງມາຮຽນເດ້. ຮຽນຊື່ໆ. ໂດຍ. ເວົ້າງ່າຍໄປ 3-4 ມື້ນີ້ຄືບໍ່ໄດ້ເງິນເລີຍ. ໂດຍ ມີແຕ່ລາວໃຫ້ແຕ່ເງິນກິນເຂົ້າ. ເງິນມື້ລະ 100,000 ຊື້ເຂົ້າແລ້ວກໍໝົດ. ກິນນຳລາວ. ເພິ່ນກໍຈ່າຍ 100,000 ເວົ້າງ່າຍຊະ. ໂດຍ. ມື້ລະແສນ. ໂດຍ. ລະຫວ່າງຮຽນນີ້ໃຫ້ມື້ລະແສນ. ໂດຍ. ບໍ່? ໂດຍ. ອໍ ຊື້ກິນເຂົ້າກິນຫຍັງນັ້ນເນາະ. ໂດຍ. ເພາະວ່າພໍເປັນແລ້ວເພິ່ນຢາກໃຫ້ໄປຢູ່ວິລະເນາະ. ໂດຍ. ເຮົາກໍບໍ່ໄປຄືວ່າແຫຼະ. ແຕ່ວ່າລາວໃຫ້ຮຽນຄົບ 10 ມື້ແລ້ວ. ຄົບ 10 ມື້ລາວວ່າ. ໄປຢູ່ວິລະເລີຍລາວວ່າ. ເຮົາບອກ ຈັກໜ້ອຍເຮົາໂທຫາລາວ ຢ່າແຫຼະ ຄັນໃຫ້ເຈົ້າໃຫ້ຂ້ອຍຢູ່ວິລະ ຂ້ອຍບໍ່ຢາກຮຽນຕໍ່ອີກ. ບໍ່ຮຽນກໍເປັນແລ້ວ. ຫາກໍຮຽນ 3 ມື້ 4 ມື້ນີ້ແຫຼະ. ໂດຍ ເຈົ້າໄປສະໝັກເອງບໍ່ ຫຼືວ່າຈັ່ງໃດ ອັນບ່ອນນີ້ນະ? ບໍ່ ຫວຽດຖາມ ແບບເຮົາໄປຂາຍມັນເດ້. ຂາຍມັນ ລາວວ່າ ເຈົ້າເວົ້າພາສາຫວຽດເກັ່ງຫຼາຍ ລາວວ່າ. ເກັ່ງແທ້ ມາເຮັດງານນຳຂ້ອຍບໍ່ ລາວວ່າ. ບໍ່? ໂດຍ. ອໍ ເຈົ້າເວົ້າພາສາຫວຽດໄດ້ຫຼາຍຢູ່ບໍ່? ໂດຍ ໄດ້ຫຼາຍຢູ່. ໄປຮຽນຢູ່ໃສນີ້ນະ? ຮະ? ເຮົາເຄີຍໄປນຳຫວຽດແກ່ກ້ວຍແຕ່ກີ້. ແມ່ນຢູ່ ກໍເຄີຍໄປຢູ່ ແຕ່ຄືບ່າວບຸນມາຊີ້ແລ້ວ ວ່າຊິຮຽນພາສາເຈົ້າໄດ້ຫຼາຍ ມັນກໍຍັງບໍ່ໄດ້. ໄດ້ແຕ່ກິນເຂົ້າເນາະ. ໂດຍ ມັນຈະໂດຍ ຖືວ່າເວົ້າໄດ້ຫຼາຍຢູ່. ໂດຍ. ໄດ້ ເວົ້າໄດ້ແບບໃດແດ່ ອັນແນວທາງທີ່ວ່າຈະເວົ້າໄດ້ນີ້? ຫຼາຍແຫຼະ. ແບບຄືວ່າອັນ ເພິ່ນມາຂາຍຈັ່ງຊີ້ເນາະ. ໂດຍ. ເຈົ້າຢາກໄດ້ຫຍັງ ເຈົ້າກໍຕອບໄດ້ບໍ່? ຕອບໄດ້. ອໍ ລາຄາເທົ່ານັ້ນເທົ່ານີ້ກໍ ໄດ້. ໂດຍ. ຮູ້ໝົດ ແບບເຮົາເວົ້າແນວນີ້ຊະ ຫວຽດ ເຮົາຮູ້ພາສາຫວຽດນີ້ເຄິ່ງແລ້ວ. ປະມານ 80 ເທົ່ານັ້ນແຫຼະ ຍັງບໍ່ຮອດ 100. ບໍ່ຮອດ ບໍ່ເຕັມທີ່ວ່າ 100. ໂດຍ. ແຕ່ວ່າກໍພໍຮູ້ໄດ້ 80 ເປີເຊັນ. ໂດຍ 80 ເປີເຊັນ. ອໍ ອັນນີ້ຄືຮູ້ຈາກອັນວ່າໄປເຮັດງານນຳຫວຽດຊື່ ໆ. ໂດຍ ເຮັດງານຫວຽດ ຕອນນັ້ນໄປແກ່ກ້ວຍເດ້ ເຮົາຕອນນັ້ນ ໂອ້ຍ ຫວຽດຮ້າຍ ເຮົາບໍ່ຮູ້. ມັນຮ້າຍແນວໃດ ຄຳມັນດ່າ? ມັນດ່ານະ ຈັກລະ. ຈັກຢູ່ບໍ່? ຈັກ ຮູ້ ແຕ່ວ່າເຮົາເວົ້າບໍ່ໄດ້. ແບບເຮົາບໍ່ໄດ້ຜິດກັນ. ບໍ່ ຄຳດ່າຂອງເຂົານະ ມັນເປັນແນວໃດຫັ້ນນະ ພາສາຫວຽດນີ້? ກໍຄືພາສາເຮົານີ້ແຫຼະ ດ່າແບບຄືເຮົາວ່າ ຄືພາສາລາວເຮົາດ່ານີ້ແຫຼະ ແຕ່ວ່າເຮົາດ່າພາສາຫວຽດ. ບໍ່ ເປັນພາສາເຂົາຈະຟັງອອກບໍ່? ອອກແຫຼະ ຕອນນີ້ໄດ໋. ໂດຍ. ຄັນເຂົາດ່ານີ້ ຄັນເຂົາເວົ້າຄວາມດ່ານີ້ອອກ ແຕ່ວ່າເຂົາຂຽນໜັງສືນີ້ ເຮົາບໍ່ຮູ້. ບາງເທື່ອກໍຮູ້ ບາງເທື່ອກໍບໍ່ຮູ້ຄືກັນ. ເນາະ ເຮົາເວົ້າດ່າເຂົາຄືນກໍໄດ້ຄືກັນ? ໄດ້. ເຮົາດ່າເຂົາຄືນກໍໄດ້. ເນາະ ນັ້ນແຫຼະເນາະ. ຫວຽດມັນຫຼາຍ ຫວຽດ ຄືເຮົາຄົນລາວນີ້ແຫຼະ ຫຼາຍຊົນເຜົ່າ. ລາວຫຍັງ ລາວ ສົມມຸດວ່າເຂົາມາຫາເຮົາ ເຂົາມາຖາມວ່າ ເຈົ້ານາຍເຈົ້າຢູ່ບໍ່ນີ້ ເຂົາຖາມແນວໃດ? ເຂົາຖາມ ເຈົ້ານາຍເຈົ້າຢູ່ບໍ່? ເຂົາຖາມແນວນີ້ ເຂົາຖາມວ່າ Sếp đi mô? Sếp đi mô? Dạ. ອໍ Dạ ແປວ່າໂດຍແຫຼະ Dạ. Sếp đi mô? ແມ່ນ. ເຈົ້ານາຍເຂົາເອີ້ນເຊບ. ເຮົາຕອບວ່າບໍ່ຢູ່ເລີຍຊະ. ບໍ່ຢູ່ຫັ້ນ ບໍ່ຢູ່ບໍ່? ບໍ່ຢູ່ຫັ້ນ đi rồi. Đi rồi. ແມ່ນ. ອໍ ຖ້າວ່າບໍ່ມີເດ້? ບໍ່ມີ không có. Không có. Đi rồi không có. ບໍ່ມີ ພາສາຫວຽດວ່າ không có. Không có. ໂດຍ. Không đôi. ຮະ? Không có không đôi. ບໍ່ແມ່ນ. ເນາະ ເອົາໂທລະສັບ ຈະວ່າແມ່ນຈັກ ຈະວ່າແມ່ນອີກຈັກ ແມ່ນບໍ່? ຈັກໃຜໂທ ບໍ່ແມ່ນບໍ່? 191. ໂອ້ ເບີອັນນັ້ນເບີສູນ ເບີສູນ. ເບີສູນ ຄິດວ່າເຖົ້າແກ່ຫວຽດໂທມາ. ບໍ່. ອັນນີ້ນະ ເລື່ອງໄປວິລະເນາະ. ລາວເຮັດແນວໃດກໍເຮົາບໍ່ຢາກໄປແຫຼະ. ໂດຍ. ຕ້ອງ ເຮົາບໍ່ໄປຢູ່ແລ້ວເນາະ. ການຈຳເປັນອອກແລ້ວ. ຫັ້ນ ໄອ້ທີ່ຊາບໆ. ໂດຍ ໂດຍ. ໝາກອັນນັ້ນບໍ່? ມັນແກ່ບໍ່? ແກ່. ໝາກມຸກນີ້ຫອມໆ. ມາ ມາ ຈິນະ. ມາຈິນະ. ຄັກເດ້. ເຂົາໜຶ້ງແລ້ວ. ໜຶ້ງໄດ້. ໂດຍ. ເອົາຕົ້ມແລ້ວ. ຕົ້ມ. ອໍ ແຕ່ວ່າມັນດົນ. ອໍ ແຊບບໍ່? ຄືລາວຕົ້ມແລ້ວເນາະ ຄິດວ່າທ່ານຕົ້ມເນາະ ຊິໝົກ. ແຊບ ຄືໃນໝາກຖົ່ວນີ້. ໄຂ່ມຸກມັນຍັງຫອມ. ກະເລິງກະເລິງ ກະເລິງກະເລິງ. ຄຳວ່າຄືເຮົາວ່າໂທໄປຖາມໄດ້ຄຳຕອບນີ້ ມື້ອື່ນເຮົາກໍບໍ່ໄປເນາະ. ໂດຍ. ຄັນລາວໃຫ້ລົງເວລາ ເຮົາບໍ່ຢາກ. ເທື່ອໜ້າລາວກໍບອກຄືນ ຄັນລາວຢາກເຮັດ ໃຫ້ເຮັດ. ຂ້ອຍອອກກໍໄດ້. ໄດ້ຮູ້ຂັບລົດແລ້ວກໍຢ່າ. ມາເຮັດງານໃນໃກ້ໆນີ້ກໍມີ. ໂດຍ. ເມືອຕາມທາງ ຍ່າງຕາມທາງມື້ກີ້ນີ້ ຫວຽດໂຕນັ້ນອີກ. ເພິ່ນ ລາວວ່າ ເພິ່ນເອີ້ນໃສ່ບໍ່? ແມ່ນ. ເພິ່ນວ່າ ລາວວ່າ ລາວວ່າໄປແກ່ບໍ່ກ້ວຍເຮົາ ລາວວ່າ. ໂອ້ ລາວວ່າກໍໄປແກ່ ຍາມຫວຽດກິນອັນນັ້ນເດ້. ຈຸດຈີນ ກິນຫຍັງນະ? ຈຸດຈີນນະ. ແມ່ນ. ຂ້ອຍວ່າໄປແກ່. ເພາະວ່າຍ່າງຄູ່ມື້ເນາະ. ໂດຍ. ເອົາ ຊາກເລີຍຊາກ. ອົດເອົາເນາະ ເລື່ອງລົດເລື່ອງລາງກະໃກ້ແລ້ວລະເນາະ. ໂດຍ. ເພາະວ່າມື້ເຊົ້ານີ້ວ່າບຸນກໍໄດ້ມາບອກທາງເມຍເຈົ້າແລ້ວ. ໂດຍ. ມີທາງແມ່ປ້າເພິ່ນຝາກເງິນມາເພີ່ມເຕີມເນາະ. ໂດຍ. 2,000 ບາດ. ດຽວມີແຕ່ກັບລົງໄປ ດຽວບ່າວບຸນຊິແລກເປັນເງິນກີບເນາະ. ໂດຍ. ແລກເປັນເງິນກີບແລ້ວມັນໄດ້ເທົ່າໃດ ມັນໄດ້ເຮົາມາຊື້ມັນຈັ່ງງ່າຍ ມັນຈັ່ງບໍ່ເປັນເງິນບາດເງິນກີບຫັ້ນນະ ເຂົາຈັ່ງໄລ່ງ່າຍ. ຄຳວ່າເຮົາຊື້ທັງເງິນບາດເງິນກີບມັນຢາກໄລ່ຍາກ. ໂດຍ. ເນາະ ເຮົາເອົາກີບກໍຄືກີບເລີຍ ບາດຄືບາດໄປເລີຍ ມັນຈະງ່າຍຊື້ຂອງ. ຫວຽດນີ້ ຜູ້ຢູ່ນີ້ຫັ້ນ ຫົວໜ້າຜູ້ຢູ່ນີ້ຂີ້ຖີ່. ອ້າຍລາວຢູ່ເວລາຫັ້ນໃຈດີລະ. ບໍ່? ລະມາມື້ນັ້ນ ເຮົາປັດເຮືອນ ລະໃຫ້ 100,000. ເຮົາປັດເຮືອນ. ເຮືອນລາວອັນນອນບໍ່? ເຮືອນໂຮງງານຫັ້ນເດ້. ອ້າຍລາວໃຈດີ ແຕ່ຫວຽດໂຕນີ້ ໂອ້ຍ ບໍ່ອັນນ່າ ຢາກອັນນັ້ນປານໃດ. ໂດຍ. ແຕ່ອ້າຍໃຈດີ. ໂດຍ. ແລະເນາະ ມີແຕ່ເບິ່ງວ່າຈັ່ງໃດເນາະ. ມື້ອື່ນ ຄັນມື້ກີ້ ແລງຢູ່ໜ້ອຍ ມື້ແລງຢູ່ໜ້ອຍ. ໂດຍ. ໂທຫາຫວຽດ ຄັນວ່າບໍ່ໄດ້ ມື້ອື່ນເຮົາບໍ່ໄດ້ໄປ. ມີແຕ່ຫາເຮັດວຽກໃໝ່ເນາະ. ໂດຍ. ເພາະວ່າເຮົາໄປເຮັດກະ ເພິ່ນບໍ່ໄດ້ໃຫ້ຢູ່ນີ້ຢູ່ແລ້ວເນາະ. ໂດຍ. ຖ້າວ່າໃຫ້ຢູ່ນີ້ມັນກະພໍເຮັດເນາະ ອັນນ່າ. ໂດຍ. ເງິນເດືອນ 6 ລ້ານເນາະ. ໂດຍ. ຄັນຢູ່ພຸ້ນ ຕາມທີ່ເຈົ້າໄປເຮັດມານີ້ ໜັກຢູ່ບໍ່ ວຽກທີ່ເຮັດ? ບໍ່ໄດ້ໜັກປານໃດ. ເພາະວ່າສ່ວນຫຼາຍເຮົາມີແຕ່ຂັບລົດຢ່າງດຽວລະຫວາ? ໂດຍ. ຄັນເຮົາຂັບບໍ່ເປັນ ເຮົາຕັກມັນບໍ່ເປັນ ມັນຍົກກົ້ນ. ມັນ ຢ້ານມັນໜັກຢູ່ບໍ່? ໂດຍ ມັນໜັກຂ້າງໜ້າ ແລ້ວມັນຍົກກົ້ນ. ໂອ້ ມັນຊິບໍ່ປີ້ນບໍ່? ມັນບໍ່ປີ້ນດອກ ປີ້ນ ມີແຕ່ກົ້ນມັນຍົກຂຶ້ນເດີງຊື່. ໂດຍ ຍົກແລ້ວກໍ ອັນມັນນະກໍໂຄລຢູ່ແລ້ວຕິ ແບບມັນຈິກໄວ້ໄດ້ເນາະ. ແມ່ນ. ເຮົາຕ້ອງຖອຍອອກອັນນີ້ເນາະ. ໂດຍ ແບບເຮົາຂຶ້ນສູງ ໂຕເຫຼັກເຂົາຕັກຫັ້ນ ເຮົາຂຶ້ນສູງ. ບັດເຮົາລ້ຽວແບບນີ້ ແບບກະໂຕລົດຢູ່ໃນນີ້ ບັດອັນນັ້ນເຫຼັກເຮົາຕັກ ອັນມັນຢູ່ເບື້ອງນີ້ ມັນປີ້ນແລ້ວແບບນັ້ນ. ຕ້ອງຄ່ອຍໆ ມັນໜັກເດ້. ໂດຍ ຕ້ອງຄ່ອຍເນາະ. ໂດຍ. ເຮີ້ຍ ເອີ ເນາະ ໄປໄກບໍ່ໄດ້ແລ້ວເນາະ. ໂດຍ. ນີ້ແຫຼະຢ້ານຄິດຮອດໂຕນີ້. ໂດຍ ຄິດຮອດໄດ໋ພີ່ນ້ອງເອີຍເນາະ ຄິດຮອດລູກຄິດຮອດເຕົ້າຄືກັນເນາະ. ເຮົາບໍ່ເຄີຍໄປແຫຼະ ຢູ່ເວລາຈັກໄກຈັກບໍ່. ໄກຢູ່ ໄກ. ໂດຍ. ແຕ່ບໍ່ຮູ້ວ່າເຂົ້າໄປເລິກບໍ່ ເສັ້ນເວລາອັນນ່າວ່າເຂົ້າເລິກຈັ່ງໃດ. ໂດຍ. ເນາະ ເອີຍ ຮະ ກົງໂດຍບໍ່ ອີຫຍັງ ກົງໂດຍ? ຈັກ ຮະ ບໍ່ແມ່ນພາສາຫວຽດ. ບໍ່ແມ່ນບໍ່? ໂດຍ. ເຮົາບໍ່ເປັນເລີຍເນາະ. ກິນເຂົ້ານີ້ອັນເກີມແລ້ວເນາະ. ຫິວເຂົ້າດອຍເກີມ. ເອີ ອັນເກີມເນາະ. ອັນເກີມແລ້ວກິນເຂົ້າ ກິນນ້ຳນີ້ ອວງເນືອກ ອວງເນືອກ ແບບ ເຮົາຫິວເດ້ ເຮົາຫິວເຂົ້າ ດອຍ ດອຍເກີນ. ເນາະ ທີ່ເຫຼືອບໍ່ຈັກດອກ ພີ່ນ້ອງເອີຍ. ໂອ້ ຖືວ່າຄວາມຈຳດີເດ້ເນາະ. ໂດຍ. ເຮັດງານກັບຫວຽດແບບອັນວ່າເວົ້າພາສາຫວຽດໄດ້ເນາະ. ໂດຍ. ຟັງອອກແລ້ວກໍເວົ້າໄດ້ນະເນາະ. ໂດຍ. ເອົ້າ ກິນບໍ່? ຫຍ້ຳບໍ່ໄດ້ເນາະ ຫຍ້ຳລົງຄໍເນາະ. ໂດຍ. ຫຍ້ຳບໍ່ໄດ້ ຫຍ້ຳລົງຄໍ. ແຮງງ່າຍແຮງດື້ ພະລັກ. ເລີ່ມດື້ແລ້ວເນາະ ຈັກໜ້ອຍນ້ອງມາ. ໂດຍ. ໄປຢູ່ນຳແມ່. ນ້ອງສາວກໍຢາກໄດ້ໂທລະສັບຕິ? ໂດຍ. ເຮັດແນວໃດສະບາດນີ້? ຄຳວ່າໄດ້ເຮັດງານອັນວ່າຕໍ່ຢູ່ນີ້ ຍັງວ່າຊິພໍຄິດເຫັນແດ່ເນາະ. ໂດຍ. ອັນນີ້ບັດ ມັນເລີຍເຍີງ ຄິດເຫັນວ່າເພິ່ນໃຫ້ໄປວິລະນັ້ນ ມີແຕ່ວ່າທາງດຽວ ຄືມີແຕ່ຊິອອກເນາະ. ໂດຍ. ເຮົາບໍ່ອອກກໍຫວຽດໃຫ້ອອກແຫຼະ. ແມ່ນ. ແບບເຮົາບໍ່ໄປເດ້. ເພາະວ່າເພິ່ນຕ້ອງໃຫ້ໄປພຸ້ນເດ້ເນາະ. ໂດຍ. ເວົ້າງ່າຍເພິ່ນຝຶກໃຫ້ເປັນຊື່ໆນະ. ໂດຍ. ເພາະວ່າຂັບລົດມັນຜູ້ດຽວຢູ່ແລ້ວແມ່ນບໍ່? ໂດຍ. ມັນຊິຢູ່ສອງຄົນມັນກໍບໍ່ໄດ້ເນາະ. ໂດຍ. ມັນບໍ່ໄດ້ເຮັດຫຍັງເນາະ ຫຼັກໆກໍມີແຕ່ຂັບລົດຢ່າງດຽວແຫຼະ. ໂດຍ. ຄືເຮົາບໍ່ໄດ້ໃຊ້ແຮງງານເຮົາເລີຍ. ໂດຍ. ອັນໂຕອັນສ່ວນອີ່ຫຍັງບໍ່ໄດ້ໃຊ້ຄົນ ມີແຕ່ວ່າ ມີແຕ່ເອົາລົດນັ້ນແຫຼະ ດັນຢ່າງດຽວ. ເວລາລົດມາຫຼາຍເຕັມ ຮອດ 11 12 ຄັນພຸ້ນ ລົດຖອກບໍ່ໄດ້ ລົດຕອກໆນີ້. ອໍ ລົດອີຕອກນະ. ໂດຍ ແລ້ວກໍລົດຢີນ. ມັນບໍ່ມີດຳຕິ? ມັນບໍ່ມີດຳ ເຮົາກໍຕ້ອງກວດເອົາ. ເຮົາກວດບໍ່ຖືກ ຖືກລົດເຂົາ ເຂົາຫາຍແລ້ວ. ເພລົດເຂົາ. ໂດຍ ມັນຊິເປັນຄືຄາດນີ້ເນາະ. ໂດຍ. ເພິ່ນໃຊ້ອັນນັ້ນກວດ ຕົວນັ້ນມັນຊິຄືຄາດຕົວນັ້ນ ກວດເອົາມັນລົງມາ. ຫຼັງຈາກກວດເອົາມັນແລ້ວກະເອົາລົງມາ ແລ້ວກະເອົາເຫຼັກນັ້ນອອກແມ່ນບໍ່? ໂດຍ. ເອົາເຫຼັກນັ້ນອອກ ໃຫ້ມັນຍູ້ບັດນີ້ເນາະ. ໂດຍ. ຍູ້ແລ້ວກໍຕັ້ງ. ໂອ້ ມັນຄັກເປັນຫຍັງ. ມັນເບິດໄວບໍ່ວ່າຊັ້ນ ມື້ນີ້ຄືອັນນ່າມາ? ໂດຍ ມັນມາບໍ່ຫຼາຍ. ມັນມາບໍ່ຫຼາຍກໍເລີຍໄດ້ມາໄວ. ໂດຍ ເຮົາເມື່ອຍ ເມື່ອຍຕອນເຮົາຈົກໃສ່ລົດຫັ້ນແຫຼະເມື່ອຍ ມີແຕ່ຕອນນັ້ນແຫຼະເມື່ອຍ. ເຮົາເອົາຂຶ້ນລົດບໍ່? ໂດຍ. ຕົກ ຈົກແລ້ວກໍຈົກເຕັມແລ້ວຄ່ອຍຂຶ້ນລົດ ລົດລາກຫັ້ນ. ລົດຍາວ. ລົດຍາວແມ່ນບໍ່? ໂດຍ. ເຕັມນັ້ນ 100 ໂຕນ ເຕັມ 100 ໂຕນ. ໂດຍ 100 ໂຕນແຫຼະເຕັມ. ໂຕນນີ້ຄືຕັນໄດ້ເນາະ. ໂດຍ ຕັນແຫຼະ. 100 ຕັນ. ໂດຍ. ອັນນີ້ນະແມ່ນເຂົາສົ່ງເຂົ້າຫວຽດດຽວເນາະ. ໂດຍ. ເຂົາຕັກອັນເປັນຫົວນີ້ ເພິ່ນບໍ່ໄດ້ເອົາລົງພີ້ບໍ່? ເອົາລົງພີ້ ເອົາລົງຢູ່ໂຮງງານໃຫຍ່. ໂຮງງານມັນຕົ້ນເນາະ ເພາະວ່າມີໂຮງງານມັນຕົ້ນ. ໂດຍ. ໂຮງງານກະແປຮູບຢູ່ນີ້ນະ. ໂດຍ. ແຕ່ວ່າເປັນຂອງຫວຽດເນາະ ໜ້າຈະເປັນຂອງຫວຽດ ຂອງຫວຽດຫຼືຂອງຈີນ ໂຮງງານ ຂອງຫວຽດ. ແຕ່ວ່າລານມັນນີ້ສ່ວນຫຼາຍມັນເປັນຂອງຫວຽດເນາະ. ໂດຍ. ລານມັນແຖວນີ້ນະ ຫວຽດໝົດເລີຍ ເປັນລານມັນຫວຽດ. ເຮີ້ຍ ເປັນໄງເຮີ້ຍ? ໄດ້ກິນເຂົ້າກິນນ້ຳບໍ່ມື້ນີ້? ຍັງ. ໄດ້ຫຍັງກິນມື້ນີ້? ຈັກ ເທື່ອຈາ. ຈາກັບຫຍັງມື້ນີ້? ຈັກເບິດດອກ. ຮະ? ບໍ່ມີອາຫານ. ມີອາຫານຊ້ຳ. ມີແຕ່ບັກໝູຫວາ ກິນກັບເຂົ້າ ບໍ່ມີບັກໝູຫວາ. ໂດຍ. ໝູເດີ ນີ້ເນາະ ພາ ໂດຍ ຂອບໃຈເດີ ພາກິນຫວານໆ ນ້ອງເນາະ. ເອີ ເຈົ້າຕອບໄດ້ຈ້ະ. ກິນບັກໝູ ຄອນກຸບ ໄປລະຈາລອງ ເສື້ອຜ້າຄິວແລ້ວ ແຕ່ບັກໝູເນາະ. ພາກິນ ກິນເນາະເຈົ້າ ໄມ່ພາກິນເນາະ. ເຮີ້ຍ ພະລັງ ບໍ່ກິນແລ້ວກໍບໍ່ຢາກຢາເດ້ ໝາກອັນນີ້ກໍໄດ້ ຢູ່ບ້ານເອີ້ນໝາກກະແຕັບ ມີບ້ານໂຄກບ້ານດຽວ ພີ່ນ້ອງ ເອີ້ນໝາກກະແຕັບ ບ້ານອື່ນເອີ້ນໝາກຖົ່ວແຮເນາະ. ມືດໄວຂະໜາດເນາະ ມືດບໍ່? ເປົາ ແກງຫຍັງແທ້ນີ້ນະ? ໃສນ້ອງຊຽງ? ກັນນັ້ນນະ. ຮະ? ຊຽງເອີຍ ໄປໃສຊຽງ? ອາບນ້ຳ. ອາບຢູ່ໃສ? ອາບຢູ່. ເອີຍເນາະ ເອົາຊະ ຂອບຄຸນຈັກຊິອອກແລ້ວບາດນີ້ ມືດແລ້ວເນາະ ພາກິນໂລດເດີ. ໂດຍ. ວ່າຊິແດງຢູ່ບໍ່? ຢ້ານຫາກຊິແດງຢູ່ດອກເນາະ. ໂດຍ ສີແດງ. ໂດຍ ໄປ ຈັ່ງໃດກໍບ່າວບຸນໄປກ່ອນເດີຊັ້ນເດີ. ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ສະບາຍດີ ສະບາຍດີເນາະ. ໄປ ເອົາໄມ້ມາກ່ອນ. ມີຫຍັງ ໜັງບໍ່? ແມ່ນ. ໜັງຫຍັງ ໜັງງົວ? ແມ່ນ. ເອົາ ພາເບິ່ງ ແດງຢູ່ບໍ່? ສີແດງ. ໂອ້ ແດງຢູ່ເນາະ. ໂອ້ ໂອ້ ຄັກເຈົ້າເນາະ. ໂອ້ ແດງຈ້ອຍຫ້ວຍ ຫວານຈ້ອຍໆ. ບໍ່ ກິນໂລດເນາະ. ຢ່າໃຫ້ລູກກິນເດີ ເປັນຫວັດເດ້. ມັນຫວານ ມັນຫວານ ຢ້ານລູກເຈົ້າເປັນຫວັດ. ອາກາດແຮງໜາວຢູ່. ນ້ຳບໍ່ແມ່ນເຕັມນະບໍ່? ຍັງບໍ່ນະ? ຍັງຢູ່ເນາະ. ໄປໆ ຊະພີ່ນ້ອງເອີຍເນາະ ຄ່ຳມືດຕື້ຕາແລ້ວເນາະ ອອກກ່ອນບາດນີ້. ໄປຊະພີ່ນ້ອງເນາະ ຈັ່ງໃດກໍພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ພໍດີຖາມເລື່ອງລາວການເຮັດວຽກເຮັດງານເນາະ ກັບເຈືອງພີ່ນ້ອງເອີຍ. ກໍຖືວ່າເພິ່ນວ່າຊິໃຫ້ໄປວິລະ ຢ້ານໄລ່ອອກພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີເດີເນາະ.